ໂອເຄພີ່ນ້ອງເອີຍເນາະ ຫຼັງຈາກກັບມາແຕ່ທາງອັນມອບເງິນພີ່ນ້ອງເອີຍ ທາງວາລາກໍເດີນທາງມາບ້ານນ້ອງໄກ່ທອງທັນທີເລີຍພີ່ນ້ອງເນາະ ເບິດມື້ເລີຍມື້ນີ້ເນາະ. ເອົ້າ ສະບາຍດີເດີ ສະບາຍດີພໍ່ນ້ອງໄກ່ທອງ. ອັນນີ້ຂຶ້ນສະພາບນີ້ເລີຍແມ່ນບໍ່? ໂດຍ ຕັ້ງຕະໂງຍຂຶ້ນສູງໆວ່າຊີ້ບໍ່? ຍັງບໍ່ທັນໄດ້ແລ້ວໃສ່ນີ້. ໂອ້ ຖ້າມັນດິນ ຖ້າມັນເຄິງຂຶ້ນມາສູງໆລັກສະນະນີ້ ເຮົາວ່າຕໍ່ໄປນີ້ມັນຕ້ອງອັນນັ້ນໄດ໋ນີ້ ອັນນ່າ ຕ້ອງອັນນ່າ ຕ້ອງຖົມຖີ່ເດີ. ເຈົ້າໄປຫາດິນໃສກໍໄດ້ເດີ ມາຖົມເດີ. ຍັງບໍ່ທັນໄດ້ແລ້ວດອກ. ເອີ ຖົມນີ້ແຫຼະ ຖົມບໍ່ໃຫ້ຕີນມັນເຈື່ອນ ຢ່າມັນ ເວລານັ້ນດິນມັນຊິເຊາະເຈື່ອນ. ເອີ ຖົມໄປແບບຊີ້ນີ້ ໃຫ້ມັນສະເໝີໜ້າກັບຕົວນີ້ເດີ. ໂອ້ ພີ່ນ້ອງນີ້ ສູງຂຶ້ນມາລັກສະນະນີ້ ພີ່ນ້ອງເອີຍ ທາງນີ້ກໍສູບນ້ຳນີ້. ໂອ້ ຫົດຜັກບໍ່ ຫຼືແນວໃດນະຮະ? ໂອ້ ໂດຍ ໂດຍ ສະບາຍດີເດີ. ສະບາຍດີ. ໂອ້ ຄັກຂະໜາດ ສູບ ອອກເຫື່ອອອກແຮງ ມໍເຕີພີ່ນ້ອງເອີຍ ມໍເຕີໄດເພິ່ນວ່າ. ເມື່ອຍບໍ່? ໄດກໍເມື່ອຍອີກພີ່ນ້ອງເອີຍ ບາດນີ້. ສະບາຍດີນ້ອງປຸ້ຍ. ໂດຍ ສະບາຍດີ. ສູບເຂົ້າໄປບາດນີ້. ເປັນໄດ ຜັກຍາວເບິດແຫຼະ. ໂດຍ. ດຸຂະໜາດ ມາເທື່ອແລກເຫັນເຮັດວຽກເນາະ. ອັນນີ້ສຸເພິ່ນເມືອດົນເຕີບແລ້ວວ່າຊ່າງນີ້. ໂດຍ. ໂອ້ ພີ່ນ້ອງເອີຍ ມາແຕ່ລະເທື່ອແຕ່ລະຍາມເຫັນແຕ່ເຮັດວຽກເຮັດງານເນາະ. ໂດຍ. ສູ້ໆເດີ. ອັນນີ້ສົມຢາກໄດ້ອີ່ຫຼີນີ້ ມັນຕ້ອງແບບຊີ້ນະແມ່ເນາະ. ບາດນີ້ໄປເອົາດິນມາໃສມາຄູນຕົວນີ້ຫາ? ບໍ່ ຂຸດໃສ່ຫຍັງ ໃສ່ກະສອບບໍ່ ຂົນມັນນີ້? ໃສ່ລໍ້ ໃສ່ລໍ້ ເຂົາ ລໍ້ຍູ້ນີ້ບໍ່? ໂດຍ. ເຂົາເອົາເມືອແຫຼະ. ໄປສົ່ງແລ້ວ. ໂອ້ຍ ຄືບໍ່ຢືມແລ້ວກໍຖົມຖີ່ຕົວນີ້ມາອີກເດີນີ້. ເຂົາຍັງບໍ່ທັນໄດ້ແລ້ວນະ. ຮະ? ເຂົາຍັງເຮັດ. ບາດນີ້ແຕ່ລະມື້ຊຸມເຈົ້າຕ້ອງຖົມເດີນີ້ເດີ. ໃຈບໍ່? ຖົມໃຫ້ມັນສະເໝີກັນນີ້ເດີ. ຖົມມານີ້ເດີ ໄປຍູ້ດິນມາຖົມ. ໂອເຄພີ່ນ້ອງເອີຍເນາະ ຫຼັງຈາກກັບມາແຕ່ທາງອັນມອບເງິນພີ່ນ້ອງເອີຍ ທາງວາລາກໍເດີນທາງມາບ້ານນ້ອງໄກ່ທອງທັນທີເລີຍພີ່ນ້ອງເນາະ ເບິດມື້ເລີຍມື້ນີ້ເນາະ. ເອົ້າ ສະບາຍດີເດີ. ສະບາຍດີພໍ່ນ້ອງໄກ່ທອງ. ອັນນີ້ຂຶ້ນສະພາບນີ້ເລີຍແມ່ນບໍ່? ໂດຍ. ຕັ້ງຕະໂງຍຂຶ້ນສູງໆວ່າຊີ້ບໍ່? ຍັງບໍ່ທັນໄດ້ແລ້ວໃສ່ນີ້. ໂອ້ ຖ້າມັນດິນ ຖ້າມັນເຄິງຂຶ້ນມາສູງໆລັກສະນະນີ້ ເຮົາວ່າຕໍ່ໄປນີ້ມັນຕ້ອງອັນນັ້ນໄດ໋ນີ້ ອັນນ່າ ຕ້ອງອັນນ່າ ຕ້ອງຖົມຖີ່ເດີ. ເຈົ້າໄປຫາດິນໃສກໍໄດ້ເດີ ມາຖົມເດີ. ຍັງບໍ່ທັນໄດ້ແລ້ວດອກ. ເອີ ຖົມນີ້ແຫຼະ ຖົມບໍ່ໃຫ້ຕີນມັນເຈື່ອນ ຢ່າມັນ ເວລານັ້ນດິນມັນຊິເຊາະເຈື່ອນ. ເອີ ຖົມໄປແບບຊີ້ນີ້ ໃຫ້ມັນສະເໝີໜ້າກັບຕົວນີ້ເດີ. ໂອ້ ພີ່ນ້ອງນີ້ ສູງຂຶ້ນມາລັກສະນະນີ້ ພີ່ນ້ອງເອີຍ ທາງນີ້ກໍສູບນ້ຳນີ້. ໂອ້ ຫົດຜັກບໍ່ ຫຼືແນວໃດນະຮະ? ໂອ້ ໂດຍ ໂດຍ ສະບາຍດີເດີ. ສະບາຍດີ. ໂອ້ ຄັກຂະໜາດ ສູບ ອອກເຫື່ອອອກແຮງ ມໍເຕີພີ່ນ້ອງເອີຍນີ້ ມໍເຕີໄດເພິ່ນວ່າ. ເມື່ອຍບໍ່? ໄດກໍເມື່ອຍອີກພີ່ນ້ອງເອີຍ ບາດນີ້. ສະບາຍດີນ້ອງປຸ້ຍ. ໂດຍ ສະບາຍດີ. ສູບເຂົ້າໄປບາດນີ້. ເປັນໄດ ຜັກຍາວເບິດແຫຼະ. ໂດຍ. ດຸຂະໜາດ ມາເທື່ອແລກເຫັນເຮັດວຽກເນາະ. ອັນນີ້ສຸເພິ່ນເມືອດົນເຕີບແລ້ວວ່າຊ່າງນີ້. ໂດຍ. ໂອ້ ພີ່ນ້ອງເອີຍ ມາແຕ່ລະເທື່ອແຕ່ລະຍາມເຫັນແຕ່ເຮັດວຽກເຮັດງານເນາະ. ໂດຍ. ສູ້ໆເດີ. ອັນນີ້ສົມຢາກໄດ້ອີ່ຫຼີນີ້ ມັນຕ້ອງແບບຊີ້ນະແມ່ເນາະ. ບາດນີ້ໄປເອົາດິນມາໃສມາຄູນຕົວນີ້ຫາ? ບໍ່ ຂຸດໃສ່ຫຍັງ ໃສ່ກະສອບບໍ່ ຂົນມັນນີ້? ໃສ່ລໍ້ ໃສ່ລໍ້ ເຂົາ ລໍ້ຍູ້ນີ້ບໍ່? ໂດຍ. ເຂົາເອົາເມືອແຫຼະ. ໄປສົ່ງແລ້ວ. ໂອ້ຍ ຄືບໍ່ຢືມແລ້ວກໍຖົມທີ່ໂຕນີ້ມາອີກເດີນີ້. ເຂົາຍັງບໍ່ທັນໄດ້ແລ້ວນະ. ຮະ? ເຂົາຍັງເຮັດ. ບາດນີ້ແຕ່ລະມື້ຊຸມເຈົ້າຕ້ອງຖົມ ຖົມເດີນີ້ເດີ ເຈົ້າບໍ່? ຖົມໃຫ້ມັນສະເໝີກັນນີ້ເດີ ຖົມມານີ້ເດີ ໄປຍູ້ດິນມາຖົມ ດີບໍ່ແຫຼະ? ຄັນມີລໍ້ເນາະ. ຄັນມີລໍ້. ນີ້ແຫຼະ ມັນບໍ່ມີລໍ້ພີ່ນ້ອງເອີຍ ກໍລຳບາກແດ່ເນາະ. ຖ້າມີລະຊິຖົມແມ່ນບໍ່? ໂດຍ. ຖົມ ຕີນມັນສູງເຮັດເດິງຢູ່ ຕ້ອງຖົມໃຫ້ມັນສະເໝີເລີຍ ອັນນ່າ ຖົມໜ້ານີ້ ນີ້ ຂັ້ນໄມ້ໄວ້ບາດນີ້ເນາະ. ພີ່ນ້ອງເອີຍ ນີ້ເພິ່ນກໍເຄິ່ງລຽບຮ້ອຍ ມີແຕ່ຕຽມຍໍບາດນີ້ເນາະ. ອໍ ເຮັດຫຍັງນະນ້ອງພອນ? ຮະ? ສະບາຍດີ. ສະບາຍດີ. ພາກັນເຄິ່ງ ອັນນ່າ ຖົມດິນເດີນີ້ ຖົມເຮືອນເດີ ບາດນີ້ເດີ. ໂດຍ. ວ່າງໆກໍໃສ່ກະສອບເນາະ ຫຼືແນວໃດພີ່ນ້ອງເອີຍເນາະ. ເພິ່ນບໍ່ມີລໍ້ ກໍຄ່ອນຂ້າງຈະລຳບາກແດ່ ການຖົມນີ້ກໍໄດ້. ໂອ້ ພີ່ນ້ອງເອີຍ ນີ້ ຫາບນ້ຳໄປແລ້ວພຸ້ນນະ. ຊິໄປພົດຜັກບາດນີ້ເນາະ. ໂດຍ ໂດຍ ໂດຍ. ໝາກແຕງອອກແລ້ວບໍ່ ໝາກແຕງ? ຍັງ. ຍັງບໍ່ອອກເພິ່ນວ່າ ໝາກແຕງມັນໜາວພີ່ນ້ອງເອີຍ ຍັງບໍ່ອອກ ນີ້. ໂອ້ ລ້າງຖ້ວຍອີກເນາະ. ໄດ້ຫຍັງກິນ? ບໍ່ມີຫຍັງ. ບໍ່ ຕອນແລງນີ້ນະ? ໂດຍ. ບໍ່ໄດ້ໄປອັນນັ້ນ ຕັນຮ່ອງບໍ່? ບໍ່. ຕັນທໍ່? ບໍ່ໄດ້ໄປ. ຈັກໜ້ອຍໄປແລ້ວ ຈັກໜ້ອຍເນາະ ຄ່ຳໜ້ອຍເນາະ. ໂດຍ. ໄດ້ພໍໄດ້ກິນເນາະ ແຕ່ລະມື້ເນາະ ໄປຕັນກັນເນາະ. ໂດຍ. ສະຫງວນລິຂະສິດບໍ່ ຂ້ອຍຊິໄປຕັນ? ຮະ? ມັນກໍບໍ່ມີຂອງກິນກິນຄືກັນໄດ໋ນີ້ ຢາກຫາຂອງກິນຢູ່ນີ້. ຊິໄປຕັນຫ້ວຍບໍ່? ໄປນຳກັນບໍ່ແຫຼະ? ຈັກໜ້ອຍ ໂອ້ຍ ຄ່ຳພຸ້ນແຫຼະເນາະ. ຈັກຄົນຊິໄປນີ້? ເພິ່ນຫ້າຄົນເນາະ. ໄປເບິ່ງວິທີການຕັນຫ້ວຍກ່ອນພີ່ນ້ອງເອີຍ. ໄປດຽວນີ້ບໍ່ໄດ້ບໍ່? ບໍ່ໄດ້. ຮະ? ບໍ່ໄດ້. ເດິກກໍບໍ່ໄປນຳແລ້ວ ຢ້ານຜີນະ. ໄປເດີໄປຊິນອນ. ມັນຄ່ຳເລີຍຊິນະຢູ່. ໄປຕັນກາງເວັນໄດ້ບໍ່ແຫຼະ ຕັນກາງເວັນນີ້? ໄດ້. ໂອ້ຍ ໂອ້ ມື້ໜ້າເຮົາໄປຕັນກາງເວັນກໍໄດ້ເນາະ. ຕອນ 12 ໂມງ. 12 ໂມງກາງຄືນ? ກາງເວັນ. 12 ໂມງກາງເວັນ. ກາງເວັນເນາະ. ເພິ່ນວ່າ 12 ໂມງກາງຄືນພຸ້ນ. ໄປ 12 ໂມງກາງຄືນ. ອໍ ກາງເວັນ. ມາແຕ່ໃສນະຫາ? ມາແຕ່ຫຼິ້ນ. ໃສ ມາແຕ່ແມ່ ສະບາຍດີແທ້ແມ່ ມານີ້. ສະບາຍດີເນາະ ສະບາຍດີ. ໂອ້ ພີ່ນ້ອງເອີຍ ມາ ສະບາຍດີ. ສະບາຍດີເລີຍ ນ້ອງໄກ່ທອງວ່າ ບໍ່ໄຫວເດ້ເນາະ ທ່ຽວແຕ່ສະບາຍດີເນາະ. ນີ້ພີ່ນ້ອງ ໄປເບິ່ງເພິ່ນຫົດຜັກກ່ອນພີ່ນ້ອງເອີຍ. ນີ້ ໂອ້ ແປ້ນນີ້ມາໃໝ່ໆເດ້ເນາະ ແປ້ນມາໃໝ່ອີກເດ້ພີ່ນ້ອງເອີຍ. ປາໂທ້ ບໍ່ເຫັນສາມມື້ເນາະ ໃຫຍ່ ໃຫຍ່ໄວອີ່ຫຼີເນາະ. ຜັກບົວ ຊິພາກັນຫົດຜັກບໍ່ນີ້ ທາງພໍ່ກະ? ບໍ່ ຂ້ອຍແລ້ວແລ້ວ. ເຂົາ ຜັກເຈົ້າແລ້ວແຫຼະ. ແລ້ວແລ້ວ. ເອີ ຊິຫົດໃຜຫົດມັນເນາະນີ້. ເອີ ວ່າສະຫຼາດວິທີການຢູ່ຮ່ວມກັນຂອງຊຸມເພິ່ນ ມັນຕ້ອງມີຂອງແຕ່ລະຄົນເນາະ. ໂດຍ ໂດຍ. ຜັກອັນນີ້ກໍອອກແລ້ວເດ້ນີ້. ຜັກຫຍັງນີ້ເພິ່ນຫວ່ານໄວ້ນີ້? ຫຶ ເບ້ຍໝາກແຕງ ຂອງໃຜຊະ? ຜັກຫອມ. ໂດຍ. ໂອ້ ອັນນີ້ອອກເລີຍ. ໝາກອຶ. ໝາກອຶ. ໂດຍ ໂດຍ. ປູກໄວ້ຊີ້ເລີຍບໍ່? ໂດຍ. ເອົາແລ້ວພີ່ນ້ອງເອີຍ ເບິ່ງໜານຂອງແຕ່ລະຄົນ. ອັນນີ້ກໍອີກເຈົ້າໜຶ່ງຫົດແລ້ວແຫຼະນີ້. ໂອ້ ພີ່ນ້ອງເອີຍ ຕ້ອງຫົດຂອງໃຜຂອງມັນ. ຂອງເຈົ້າເດ້ຊະ? ຫົດແລ້ວແຫຼະ. ໂດຍ. ໂອ້ ແບ່ງກັນ ແຕ່ວ່າກິນນຳກັນເນາະ. ໂດຍ. ເອີ ມັນແບບນີ້ເນາະ ວິທີເຂົາ ມັນຈັ່ງບໍ່ຮ້າຍກັນເນາະ. ຂ້ອຍກໍປູກ ເຈົ້າກໍປູກ ບາດນີ້ ມັນລະຢູ່ນຳກັນໄດ້ ບາດນີ້ພີ່ນ້ອງເອີຍເນາະ. ຈັ່ງບໍ່ມີໃຜວ່າ ອັນ ເວົ້າໃສ່ກັນວ່າ ຜູ້ນັ້ນຂີ້ຄ້ານ ຜູ້ນີ້ຂີ້ຄ້ານເນາະ. ໂດຍ. ເອີ ມັນຕ້ອງແບບນີ້ແຫຼະ. ໂອ້ຍ ຄັກໆໆ ພີ່ນ້ອງເອີຍ. ປາດໂທ້ ນີ້ຂອງຜູ້ນີ້ງາມອີ່ຫຼີ. ນີ້ໝາກຖົ່ວອອກແລ້ວເນາະ. ຂອງໃຜອັນນີ້ຫາ? ຫຶ? ຂອງເຈົ້າກັບອ້າຍ ເຮັດນຳກັນເນາະ. ບາດນີ້ກິນກະກິນນຳກັນ ບາດນີ້ກິນເບິດທຸກຄົນເລີຍ. ແຕ່ລະຄົນຕ້ອງປູກເບິດພີ່ນ້ອງເອີຍ. ນີ້ ຝີມືໃຜຝີມືມັນ ຂອງເພິ່ນນີ້ງາມແຫຼະພີ່ນ້ອງເອີຍນີ້. ປາດໂທ້ ພາຍໃນທິດໜຶ່ງ ຕັ້ງແຕ່ຊື້ດິນມານີ້ ເຄື່ອງປູກຂອງຝັງເພິ່ນລຽບຮ້ອຍເບິດເລີຍພີ່ນ້ອງເອີຍນີ້. ນີ້ ນີ້ ນີ້ພີ່ນ້ອງເອີຍ ຕົ້ນໝາກແຕງເພິ່ນພີ່ນ້ອງເອີຍ ຕົງນີ້ເນາະ. ນີ້ ເບິ່ງ ໂອ້ ໂອ້ ຫົດຕີນເສົາອີກບາດນີ້ເນາະ. ໂອ້ ປາໂທ້ ໜັກບໍ່ແຫຼະ? ພີ່ນ້ອງເອີຍ ທັງນ້ອງໄກ່ທອງ ທັງພໍ່ ແບ່ງວຽກກັນເຮັດເນາະ ຄືວ່າຫົດໃຫ້ມັນແຈບເນາະ ໂດຍ ໃຫ້ດິນມັນແຈບ ມັນເຂົ້າກັນ ຫົດອີກເດີ ຫົດເຊົ້າຫົດແລງ. ແຕ່ວ່າສຳຄັນສຸດນີ້ ອັນນ່າ ຢ່າລືມ ອັນ ຄູນຂຶ້ນອີກດິນນີ້ເນາະ ຕ້ອງຄູນຂຶ້ນອີກ. ເອີ ພຸ້ນພີ່ນ້ອງເອີຍ ທັງພໍ່ເພິ່ນກໍສູບນ້ຳ ທັງລູກເພິ່ນກໍຊິໄປຫົດຜັກ ລະໄປເບິ່ງກ່ອນ. ຄັກອີ່ຫຼີ ແບ່ງວຽກກັນຄັກ ພີ່ນ້ອງເອີຍ. ໄປເບິ່ງຂອງນ້ອງໄກ່ທອງອີກບາດນີ້. ເມື່ອກີ້ນີ້ເບິ່ງຂອງອັນ ຂ້າມຮົ້ວກະ ໂອ້ ຂອງນ້ອງໄກ່ທອງບໍ່ນະຫະ? ຂອງເຈົ້າບໍ່ນີ້ຫະ? ໂອ້ ໜານເຈົ້າຄືມາໃຫຍ່ແທ້. ໂອ້ ໝາກພິກນີ້ຂອງໃຜ ໝາກພິກນີ້ບັດນີ້? ຂອງແມ່. ໂອ້ ຂອງເຈົ້າ ຂອງແມ່. ແມ່ຕ້ອງຫົດເດ້ບາດນີ້ເນາະ. ພີ່ນ້ອງ ໄປເອົານ້ຳມາຫົດລະ ຄັນແນ່ແຕ່ມີນ້ຳເນາະ. ພີ່ນ້ອງເອີຍ ໂຊກດີ ໄດ້ດິນພ້ອມ ໄດ້ນ້ຳພ້ອມບາດດຽວເນາະ. ໂດຍ ໂດຍ. ຄັນແມ່ນບໍ່ມີນ້ຳນີ້ ຊິໄປເອົາໃສ? ມັນໄກຈາກນ້ຳຫຼາຍນີ້. ໄປຕັກຢູ່ໜອງຊະ ໜອງຊະກໍເປັນກິໂລພຸ້ນແຫຼະເນາະ. ໂດຍ. ອໍ ໂຊກດີອີ່ຫຼີຊະ ຊຸມເຈົ້ານີ້ໄດ້ຮອດນ້ຳພຸ້ນ. ໂດຍ ໂດຍ. ອັນນີ້ກະໂຊກດີຂອງຊຸມເພິ່ນເນາະ ພີ່ນ້ອງເອີຍ. ຂອບບຸນຂອບຄຸນທາງແມ່ຕູ້ເນາະ ທີ່ຊ່ວຍໃນຄວາມສະດວກສະບາຍຂອງຊຸມເຈົ້າເດີ. ໂດຍ. ຈໍນ້ຳຈໍໃນກະເປັນຂອງແມ່ຕູ້ຈາກ USA ພີ່ນ້ອງເອີຍເນາະ. ເພິ່ນກໍຊ່ອຍຄອບຄົວນີ້ພີ່ນ້ອງເອີຍ ເຈາະນ້ຳ. ປາໂທ້ ສະນັ້ນກະພຸ້ນແຫຼະ ຫາບຈົນຕາຕີຕາລານພຸ້ນແຫຼະເນາະ ເພື່ອຈະມາຮອດອັນເຮືອນພີ່ນ້ອງເອີຍ. ພຸ້ນ ທາງໄປເອົານ້ຳເພິ່ນ ພຸ້ນ ຕົ້ນໄມ້ນະພຸ້ນ ພີ່ນ້ອງເອີຍ ໜອງຊະ ແຄມໜອງຊະຕົ້ນນະພຸ້ນ. ພຸ້ນ ຫາບຜ່ານມານີ້ແຫຼະພີ່ນ້ອງເອີຍ. ນີ້ ນີ້ພີ່ນ້ອງເອີຍ ອັນນີ້ຫາເບ້ຍໝາກແຕງພີ່ນ້ອງເອີຍ. ເບ້ຍໝາກແຕງອັນນີ້ ເບ້ຍໝາກແຕງ. ພຸ້ນ ນ້ອງໄກ່ທອງກະ ນ້ອງໄກ່ທອງກໍດຸອີ່ຫຼີນີ້. ແຕ່ວ່າເຮົາປູກມັນບໍ່ໝາກແຕງຫະ ແຕ່ມັນບໍ່ທັນອອກ. ຍັງບໍ່ທັນອອກ. ໂອ້ ຈັກມື້ລະປູກນີ້? ສາມມື້. ໂອ້ ສາມມື້ສີ່ມື້ພຸ້ນແຫຼະມັນອອກເນາະ. ມັນເຖື່ອກໍຄືວ່າມັນຫັ້ນ ມັນອອກໄວ. ອາກາດອຸ່ນຂຶ້ນແລ້ວມັນກໍອອກຢູ່ເນາະ. ມັນເຢັນເນາະ. ອັນນີ້ເບ້ຍຫຍັງຊິເກີດນຳນີ້? ຜັກຫອມ. ຫວ່ານຜັກຫອມໃສ່ນຳເນາະ. ໂດຍ. ໂອ້ ພີ່ນ້ອງເອີຍ ຫວ່ານຜັກຫອມໃສ່ນຳເດ້ນີ້ເພິ່ນວ່າ. ນີ້ ຕົວນີ້ຫາກະຕື່ມ. ຕົວນີ້ຫັ້ນໃດ? ໃນມັນນີ້ໃດ? ຫາກະຕື່ມ. ນີ້ພີ່ນ້ອງ ເບ້ຍໝາກພິກເພິ່ນກະຕິດແຫຼະ. ໝາກພິກຂາວແມ່ນບໍ່ນີ້ຫະ? ຕົ້ນມັນນີ້ ວ້າວ ພິກຂາວບໍ່ຊິປູກນີ້? ພິກຂາວເນາະ. ພິກຂາວ. ໜ່ວຍບັກໃຫຍ່ແທ້. ໜ່ວຍບັກໃຫຍ່. ເອີ ພີ່ນ້ອງເອີຍ ຄ່ອຍໄດ້ໜຶ່ງກິນ. ຮົ້ວກະເຮັດອັນນ່າ ເຮັດຈ້ອມຂະໜາດເນາະ ຮາວມັນນີ້ ບ່ອນທາງເຂົ້ານີ້ນະ. ນີ້ໃສ່ໝາກນ້ຳເຕົ້າເຈົ້າບໍ່? ຢູ່ ວຽດໝາກນ້ຳເຕົ້າ. ມັນອອກ. ໂອ້ ວຽດໝາກນ້ຳເຕົ້າອີກ. ໂອ້ ນ້ຳເຕົ້ານີ້ມັນຕ້ອງໃສ່ຝຸ່ນບໍ່ ຫຼືວ່າປູກຈັ່ງຊີ້ກໍໄດ້? ປູກໄດ້ຊິລະ. ມັນຊິຕິດບໍ່? ໃຫຍ່ກ່ອນຈະຂາຍ. ມັນບໍ່ຄືດິນເຊເດ້ເນາະ. ດິນເຊ ດິນເຊ ຝຸ່ນມັນແບບວ່າທຳມະຊາດເລີຍ ມັນພັດມາເນາະ. ນ້ຳຖ້ວມ. ເອີ ນ້ຳຖ້ວມມັນພັດຝຸ່ນມາເດ້ ແຮ່ທາດເນາະ. ນີ້ຄືບໍ່ໃສ່ມັນກໍບໍ່ຂຶ້ນ. ຄືເພິ່ນເວົ້າວ່າເຮືອນເຈົ້ານີ້ວັນອັນນັ້ນເນາະ ວັນພຸດ ວັນພຸດ ແນ່ນອນເລີຍ. ທາງບ່າວພອນວ່າວັນພຸດແມ່ນບໍ່? ໂດຍ. ໃນມື້ຍໍເຮືອນນີ້ ອັນນ່າ ຊິເອົາຫຍັງ ອັນນ່າ ຕ້ອນຮັບ ອັນ ຊາວບ້ານເພິ່ນມາຍໍ? ລາວວ່າຊິສັ່ງປາ. ໂອ້ ບ່າວພອນຊິເປັນຄົນສັ່ງປາ. ເອົາປາຈັກ 5 ໂລ. ບ່າວພອນຊິເອົາປາ 5 ໂລ ເພິ່ນວ່າພີ່ນ້ອງ. ປ້າ ທາງນ້ອງພອນກະຈູງອາລິ ອາລິບໍ່ນີ້? ຕະແກງ ຕະແກງ. ໂອ້ຍ ລືມໄປພີ່ນ້ອງເອີຍ ຈູງຕະແກງ ຈູງງົວພີ່ນ້ອງເອີຍ ເວົ້າຜິດ ຄິດວ່າອາລິນີ້ຄືຫຍັງນະ? ໝູເນາະ ໝູ ພີ່ນ້ອງເອີຍ. ເອົາ ໃຊ້ໝາກພິກ 3 ເດືອນນະ. 3 ເດືອນ ໝາກພິກ 3 ເດືອນ. ອັນນີ້ເຜັດຢູ່ບໍ່ນີ້? ເຜັດຢູ່. ໂອ້ ນີ້ພີ່ນ້ອງເອີຍ ຍັງອ່ອນໆ ມາລອງຊິມເບິ່ງ. ເອີ ໝາກເຜັດອັນນີ້ໃຊ້ໄດ້ວ່ະພີ່ນ້ອງ ເຜັດວ່ະ. ຄືປູກໝາກພິກເຜັດໄດ້ຕິໄດ້ໃຈແທ້ວະນີ້. ນີ້ເຜັດໝາກພິກເພິ່ນນີ້ເນາະ. ເຂົາວ່າໝາກພິກ ຄົນປູກໝາກພິກເຜັດນີ້ຂີ້ຖີ່ອີ່ຫຼີບໍ່ເຂົາວ່າ? ຮະ? ຈັກນັ້ນວະ ສ່ວນຫຼາຍລະປາ ໄດ້ຍິນເຂົາເວົ້າ ຜູ້ເຖົ້າເຂົາເວົ້າເນາະ ພີ່ນ້ອງເອີຍ ໄກ່ກິນເນາະ. ເຮັດຮົ້ວມັນບໍ່ທັນ ເຜັດ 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 ເຮັດຮົ້ວບໍ່ທັນມັນຊິກິນໝົດ. ເອີ ເຮັດຮົ້ວບໍ່ທັນມັນກິນເບິດເນາະ. ເອົ້າ ແລ້ວ ແລ້ວຮົ້ວບາດນີ້ ມັນບໍ່ໄດ້ເຂົ້າບໍ່ຮົ້ວບາດນີ້? ບໍ່. ແໜ້ນໜາດີພີ່ນ້ອງເອີຍ ຮົ້ວກະ ພໍຈັກຫາບແລ້ວນີ້ ຍັງເຫຼືອແຕ່ຫົດໝາກພິກບາດນີ້ເນາະ. ໂດຍ. ດຸຂະໜາດພີ່ນ້ອງເອີຍ ບາດນີ້ໝາກພິກນີ້ໃສ່ຂີ້ແບ້ເຂົາວ່າ ຕຳຫຼັກນະ. ໂອ້ ອັນນີ້ກໍມີເນາະ ຫົວຊິງໄຄ ຫົວຊິງໄຄ ຂີ້ກົງຂີ້ໄກ່ເນາະ ກໍມີເນາະ. ຕົ້ນກ້ວຍອີກພີ່ນ້ອງເອີຍ. ໂອ້ ຕົ້ນກ້ວຍນີ້ຖ້າເປັນນີ້ກໍໃຫຍ່ເຕີບເດ້ ດິນໂຕນີ້ເນາະ. ໂດຍ. ດິນອັນນີ້ເພິ່ນເອົາມາຄູນແລ້ວມັນເປັນດິນຝຸ່ນພີ່ນ້ອງເອີຍ. ນີ້ ປູກຫຍັງກໍຄ່ອນຂ້າງຈະເປັນ ເບິ່ງຄັກນະ. ເຜັດຂະໜາດພີ່ນ້ອງເອີຍ ໝາກພິກເຜັດເນາະ. ໃຜປູກ? ຫຶ? ພໍ່ເຈົ້ານະ? ໂດຍ. ພໍ່ປູກພຸ້ນນະພີ່ນ້ອງເອີຍເນາະ. ປາໂທ້ ພີ່ນ້ອງເອີຍ ຍັງເຜັດໝາກພິກ ຄັກອີ່ຫຼີໝາກພິກເພິ່ນນີ້ໄດ້ເລື່ອງ. ຖ້າອີກປະມານ 2-3 ເດືອນນີ້ ໝາກພິກເພິ່ນໃຫຍ່ນີ້ ບໍ່ໄດ້ອັນໃດນີ້ ບໍ່ໄດ້ຊື້ເຂົາເດ້ພີ່ນ້ອງເອີຍ. ເພິ່ນກໍປູກເປັນເວີຍ ສະຫຼາດເນາະພີ່ນ້ອງເນາະ. ແລ້ວນີ້ຊິປູກຫຍັງອັນນີ້ນີ້? ບໍ່ ກະທອງ ຊິປູກຫຍັງອັນນີ້ນີ້? ອັນນີ້ກໍມີຝຸ່ນເດ້ນີ້. ແຕງ ປູກໝາກແຕງເນາະ ປູກໝາກແຕງໂຕນີ້. ຂອງນັ້ນ ຂອງໃຜໂຕນີ້? ຂອງອານາງ ຂອງອານາງ. ອໍ ອານາງ ຂອງອານາງນີ້ ອັນນ່າ ເບິ່ງຊົງນີ້ ຄືຊິບໍ່ໄດ້ດູແລຂອງອານາງນີ້ ແມ່ນນະ? ໂດຍ. ເພິ່ນບໍ່ໄດ້ຫົດບໍ່ນີ້? ເອີ ບໍ່ໄດ້ຫົດ. ມີຫຍັງບາດນີ້ ປີນລະຮົ້ວບໍ່? ປີນລະຮົ້ວເພິ່ນວ່າ. ໂອ້ ມັນຄືກືນນ້ຳຫຼາຍແທ້ໂຕນີ້ ບໍ່ເຕັມຈັກເທື່ອເນາະ. ດິນມັນໂພງ. ໂອ້ ດິນໂພງເນາະ ກືນນ້ຳພິລຶກພິລ່ຳອີ່ຫຼີເນາະ ພີ່ນ້ອງເອີຍນີ້. ຕົ້ນກ້ວຍ ປູກເບິດ. ໂອ້ຍ ມັນ ຄັນວ່າມັນເປັນໝາກມັນໃຫຍ່ເດ້. ໝາກກ້ວຍນີ້ໃດ ປູກທຸກຢ່າງທີ່ກິນເນາະ ກິນທຸກຢ່າງທີ່ປູກ ເພິ່ນວ່າ. ເຂົາເອີ້ນວ່າກ້ວຍພະໂລ ກ້ວຍພະໂລໂຕນີ້ ເອົາມາແຕ່ໃສແນວມັນ? ມາແຕ່ບ້ານມາທອງ. ໂອ້ ກ້ວຍພະໂລພີ່ນ້ອງເອີຍ. ເອົ້າ ໂອເຄພີ່ນ້ອງເອີຍ ເຮົາກະຈະໃຫ້ເພິ່ນອັນ ຫົດອັນຜັກໄປຕໍ່ພີ່ນ້ອງ. ເຮົາລະກໍຊິໄດ້ໄປເລາະເບິ່ງເສົາເຮືອນເພິ່ນຮອບໆ ແລ້ວກໍຊິໄດ້ອັນນ່າ ຈົບຄລິບກ່ອນພີ່ນ້ອງເອີຍ ບາດນີ້. ນີ້ ໂອ້ ດຸພີ່ນ້ອງເອີຍ ແຕ່ລະຄົນ. ໂອ້ ນີ້ຜັກຫອມ. ໄດ້ຂຶ້ນເລີຍເນາະ ແຕກໜໍ່ແລ້ວ. ໂອ້ຍ ຖ້າເບິ່ງອີກຈັກທິດໜຶ່ງສອງທິດພີ່ນ້ອງເອີຍ ຊິງອກງາມ. ມື້ອື່ນນີ້ທາງວາລາກໍຊິໄດ້ໄປຊື້ອັນນ່າ ເບ້ຍຜັກໃຫ້ທາງນ້ອງລິນດາ ແລະ ນ້ອງກັນຍາພີ່ນ້ອງເອີຍເນາະ. ນີ້ ຫົດຊິແລ້ວແລ້ວເນາະ. ໂດຍ ໂດຍ. ເອົາ ໂອເຄພີ່ນ້ອງເອີຍ ວາລາກໍຊິໄດ້ອອກໄປເລາະເບິ່ງສຳຫຼວດເສົາເພິ່ນກ່ອນພີ່ນ້ອງເອີຍ. ໂອ້ ຮູ້ສຶກວ່າເຂົາຊິມາສົ່ງແປ້ນແລ້ວບໍ່ນີ້? ອໍ ພີ່ນ້ອງ ອັນນີ້ຕົງພີ່ນ້ອງເອີຍ ໄມ້ຕົງນີ້ ຄືໄມ້ງາມແທ້ມື້ນີ້ ເພິ່ນເຮັດຕົງ. ໂອ້ ໄມ້ຂາງ ຂາງໂຕນີ້ພີ່ນ້ອງເອີຍ ນີ້ ນີ້ ຂາງອັນເສົາເຮືອນນີ້ເນາະພີ່ນ້ອງເນາະ. ນີ້ເພິ່ນກໍຕຽມເປັນຫວີໄວ້ວ່າຊີ້ພີ່ນ້ອງເອີຍ ຕຽມຍົກຕຽມຍໍ. ນີ້ພີ່ນ້ອງເອີຍ ຄັກອີ່ຫຼີບາດນີ້. ນີ້ ກໍຊິອອກມາປະມານນີ້ແຫຼະພີ່ນ້ອງເອີຍເນາະ. ເອົ້າ ໂອເຄພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບລົງກ່ອນພີ່ນ້ອງເອີຍ. ໂອ້ຍ ກ່ອນຊິຈົບກໍໝູນ້ອຍມັນຮ້ອງຢູ່ອູດໆຢູ່ນີ້. ອີຫຍັງ ຫິວແລ້ວບໍ່ລູກ? ຕຸ້ຍໆ ຄືມັນເປັນຕາແພງແທ້ພີ່ນ້ອງເອີຍ. ໂອ້ ຢາກເລີຍໄດ໋ນີ້. ໂອ້ ໝູອີຫຍັງວະນີ້ ຄືວ່າໂຕນ້ອຍໂຕນັ້ນ. ໂອ້ ພີ່ນ້ອງເອີຍ ໝູເປັນຕາແພງອີ່ຫຼີພີ່ນ້ອງເອີຍ. ໂອ້ ໝູໜູຊິງອັນນີ້ພີ່ນ້ອງເອີຍ ຄູ່ໆ ກິນຄົນດຽວຊິອີ່ມຢູ່ບໍ່ເນາະພີ່ນ້ອງເອີຍ. ມັນໂຕນ້ອຍນີ້ ເທົ່າແຂນນີ້ ໝູກະເປົາບໍ່ ຫຼືໝູຫຍັງນີ້. ໂອ້ ນີ້ພີ່ນ້ອງເອີຍ ເອົ້າ ຢາກອຸ້ມເອົາເມືອລ້ຽງເລີຍເນາະ ເອົາເມືອນອນໃນຫ້ອງເລີຍພີ່ນ້ອງເອີຍ ແບບນີ້. ໂອ້ ພຸ້ນ ຈັບມືດຽວກໍໄດ້ພີ່ນ້ອງເອີຍ ໝູໂຕເທົ່າກຳປັ້ນ. ໂອ້ ເອົ້າ ໄປແລ້ວບາດນີ້ພີ່ນ້ອງເອີຍ ຊິຂໍຕົວລ່ຳລາໄປກ່ອນເນາະ ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ ມື້ອື່ນຈັ່ງຊິມາຕິດຕາມໃໝ່ອີກທີໜຶ່ງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍພີ່ນ້ອງ.